ປະຊຸມຄົບຄະນະບໍລິຫານງານສະຫະພັນກຳມະບານແຂວງ ສະໄໝທີ 8 ໃນຕອນເຊົ້າຂອງວັນທີ 12 ມິຖຸນາ 2025 ນີ້ ນະທີ່ຫ້ອງປະຊຸມຊັ້ນ 3 ສຳນັກງານອົງການປົກຄອງແຂວງ, ສະຫະພັນກຳມະບານແຂວງ ໄດ້ຈັດກອງປະຊຸມຄົບຄະນະບໍລິຫານງານສະຫະພັນກຳມະບານແຂວງທ້າຍສະໄໝທີ 8 ໂດຍເຂົ້າຮ່ວມເປັນປະທານຂອງສະຫາຍ ນາງ ພອນແກ້ວ ຄົນສົມເຮືອງ ປະທານສະຫະພັນກຳມະບານແຂວງ, ເປັນກຽດເຂົ້າຮ່ວມຂອງສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີບັນດາຄະນະຮັບຜິດຊອບຂັ້ນແຂວງ, ບັນດາຄະນະບໍລິຫານງານສະຫະພັນກຳມະບານອ້ອມຂ້າງແຂວງ, ເມືອງ ຕະຫຼອດຮອດສະມາຊິກພັກ, ພະນັກງານລັດຖະກອນພາຍໃນເຂົ້າຮ່ວມ. ໃນກອງປະຊຸມ ສະຫາຍ ສົມບູນ ອິນສົມດີ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ ຜ່ານມະຕິຕົກລົງຂອງຄະນະບໍລິຫານງານສະຫະພັນກຳມະບານແຂວງ ວ່າດ້ວຍການອະນຸມັດດຳເນີນກອງປະຊຸມ, ຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ຜ່ານຂໍ້ຕົກລົງຂອງປະທານສະຫະພັນກຳມະບານແຂວງວ່າດ້ວຍການແຕ່ງຕັ້ງກອງເລຂາບັນທຶກກອງປະຊຸມ. ຈາກນັ້ນ ສະຫາຍ ສຽງສີຈັນ ຄຳປະສິດ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະສະຫະພັນກຳມະບານແຂວງຄັ້ງທີ 5 ປະຈຳປີ 2024 ແລະ ທິດທາງວຽກງານຈຸດສຸມແຕ່ນີ້ຈົນເຖິງກອງປະຊຸມໃຫຍ່ຄັ້ງທີ 9. ສະຫະພັນກຳມະບານແຂວງເປັນອົງການຈັດຕັ້ງມະຫາຊົນໜຶ່ງທີ່ຂຶ້ນກັບສູນກາງສະຫະພັນກຳມະບານລາວ, ໂດຍພາຍໃຕ້ການນຳພາຊີ້ນຳໂດຍກົງຂອງຄະນະປະຈຳພັກແຂວງ. ປັດຈຸບັນມີເກົ້າສະຫະພັນກຳມະບານທີ່ຂຶ້ນກັບສະຫະພັນກຳມະບານແຂວງ, ໃນນີ້ມີເຈັດສະຫະພັນກຳມະບານເມືອງ, ສອງສະຫະພັນກຳມະບານພະແນກການອ້ອມຂ້າງແຂວງ, ມີ 351 ກຳມະບານຮາກຖານ. ໃນນີ້ທົ່ວແຂວງມີ 46 ກຳມະບານຮາກຖານອ້ອມຂ້າງແຂວງ, ທົ່ວແຂວງມີສະມາຊິກກຳມະບານທັງໝົດ 6408 ສະຫາຍ, ຍິງ 3489 ສະຫາຍ, ມີຄະນະບໍລິຫານງານສະຫະພັນກຳມະບານໃນທົ່ວແຂວງ 129 ສະຫາຍ, ຍິງ 44 ສະຫາຍ. ໃນນີ້ຄະນະບໍລິຫານງານສະຫະພັນກຳມະບານແຂວງ 27 ສະຫາຍ, ຍິງເກົ້າສະຫາຍ. ປັດຈຸບັນມີໜ້າຕົວຈິງ 22 ສະຫາຍ, ຍິງເຈັດສະຫາຍ. ໃນກອງປະຊຸມ ສະຫາຍ ນາງ ສົມຈິດ ອຸແສງຄຳ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ ຜ່ານຮ່າງບົດລາຍງານການເມືອງສອງພາກ ໃນໄລຍະ 5 ປີ ແຕ່ປີ 2021 ຫາ 2024 ຜ່ານມາ. ຜ່ານຮ່າງແຜນພັດທະນາວຽກງານກຳມະບານ 5 ປີ, ແຜນການສູ້ຊົນແຕ່ປີ 2025 ຫາປີ 2030, ຜ່ານບົດສຳຫຼວດວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ, ກົດລະບຽບກອງທຶນ ແລະ ສະຫາຍ ນາງ ພອນແກ້ວ ຄົນສົມເຮືອງ ປະທານສະຫະພັນກຳມະບານແຂວງ ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານແຂວງ ຊຸດທີ 8. ຈາກນັ້ນປະທານກອງປະຊຸມປະກອບຄຳເຫັນໃສ່ບັນດາຮ່າງເອກະສານຕ່າງໆ ແລະ ມີຄຳຖາມເຈາະຈີ້ມ. ຈາກນັ້ນຄະນະຮັບຜິດຊອບຜ່ານມາດຕະຖານເງື່ອນໄຂຂອງຄະນະບໍລິຫານງານສະຫະພັນກຳມະບານແຂວງ ຊຸດທີ 9 ແລະ ປະທານກອງປະຊຸມມີຄຳເຫັນຊີ້ນຳ ແລະ ແບ່ງຈຸເປັນສາມຈຸ ເພື່ອຜ່ານບົດສຳຫຼວດຂອງບຸກຄົນຄົບຄະນະບໍລິຫານງານສະຫະພັນກຳມະບານແຂວງ ແລະ ຄະນະຮັບຜິດຊອບສັງລວມ ແລະ ລາຍງານຫຍໍ້ຜົນການສຳຫຼວດຕີລາຄາຂອງແຕ່ລະໜ່ວຍ.